ກະສະບາຍດີທຸກຄົນເນາະ ຄລິບນີ້ເຮົາຊິມາແນະນຳອີກຮອບສອງເນາະທຸກຄົນເນາະ ສຳລັບການສະໝັກໃຊ້ອິນເຕີເນັດສຳລັບຊິມລາວໃນຕ່າງປະເທດເນາະທຸກຄົນເນາະ ຊິມຂອງລາວເຮົານີ້ແຫຼະເນາະທຸກຄົນເນາະ. ສຳລັບອັນນີ້ ຕອນທີ່ຂ້ອຍແນະນຳນີ້ເປັນຊິມຫຼັກເກົ້າເດີທຸກຄົນເນາະ ນີ້ເນາະ ວິທີລົງທະບຽນຊິມຫຼັກເກົ້າ ໃຫ້ສາມາດໃຊ້ອິນເຕີເນັດໄດ້ໃນຕ່າງປະເທດນີ້ເນາະ. ອັນນີ້ເຮົາຊິມາເຮັດ EP 2 ເນາະ ສົມມຸດວ່າທຸກຄົນເນາະ ທຸກຄົນເນາະ ສະໝັກມາແລ້ວລຽບຮ້ອຍ ພໍເຂົ້າມາເມືອງໄທເນາະທຸກຄົນເນາະ ມັນກໍຊິຂຶ້ນຄື້ນ ຂຶ້ນສັນຍານ ແຕ່ເປີດອິນເຕີເນັດຊິບໍ່ມີ ບໍ່ມີອິນເຕີເນັດເນາະທຸກຄົນເນາະ. ໃຫ້ທຸກຄົນໄປທີ່ນີ້ເນາະ ຄືສົມມຸດຂ້ອຍສະໝັກນີ້ເນາະ ນີ້ເນາະ ຂ້ອຍສະໝັກໜຶ່ງມື້ເນາະ ນີ້ເນາະ ໃນຂອງໜຶ່ງມື້ຂອງຂ້ອຍທົດລອງສະໝັກເນາະ ຕອນນັ້ນຂ້ອຍສະໝັກແລ້ວແຫຼະ ແຕ່ຂ້ອຍຢາກລອງໃຊ້ໂຕນີ້ ໜຶ່ງມື້ 5,000 ກີບເນາະທຸກຄົນເນາະ ນີ້ເນາະ ຜ່ານກະເປົາອີເລັກໂທຣນິກ ໂອເຄ ນີ້ເນາະ ອັນນີ້ຂ້ອຍສະໝັກມື້ກີ້ນີ້ເນາະທຸກຄົນເນາະ. ພໍຂ້ອຍສະໝັກແລ້ວ ແລະ ບາດນີ້ຂ້ອຍປິດເຄື່ອງກ່ອນເນາະທຸກຄົນເນາະ ຣີສະຕາດ ເຂົາເອີ້ນຣີສະຕາດເນາະທຸກຄົນເນາະ. ພໍເປີດເຄື່ອງຂຶ້ນມາ ໃຫ້ທຸກຄົນມາທີ່ ຖ້າມັນຍັງບໍ່ມີສັນຍານຂຶ້ນ 4G ຫຼືວ່າສັນຍານອິນເຕີເນັດເນາະທຸກຄົນເນາະ ໃຫ້ທຸກຄົນມາທີ່ຊິມ ໄປທີ່ຕັ້ງຄ່າເນາະທຸກຄົນເນາະ. ໃສ່ແລ້ວຕັ້ງຄ່າ ເອົ້າ ຕັ້ງຄ່າເນາະທຸກຄົນເນາະ ໄປທີ່ຕັ້ງຄ່າ ແລ້ວກະມາທີ່ຊິມທີ່ເຮົາຈະເປີດໃຊ້ອິນເຕີເນັດເນາະທຸກຄົນເນາະ. ອັນນີ້ເນາະ ອັນນີ້ຂ້ອຍກໍຈະມາທີ່ຊິມສອງເນາະ ເພາະວ່າຂ້ອຍໃຊ້ຊິມສອງເປັນຊິມລາວເນາະ ອັນນີ້ຊິມໄທເນາະ ຊິມໜຶ່ງນີ້ຊິມໄທເນາະ ອັນນີ້ຊິມສອງນີ້ຊິມລາວເນາະ. ຂ້ອຍກໍກົດມາທີ່ຊິມກາດນີ້ນະທຸກຄົນ. ສົມມຸດວ່າໄປທີ່ຕັ້ງຄ່າແລ້ວລຽບຮ້ອຍ ມາທີ່ອີ່ຫຍັງເກາະ ເຄືອຂ່າຍອິນເຕີເນັດນີ້ເນາະ ເຄືອຂ່າຍ ແລະ ອິນເຕີເນັດນີ້ເນາະ ກໍຈະເລື່ອນຫາເນາະທຸກຄົນເນາະ ກາດ SIM ນີ້ເນາະທຸກຄົນເນາະ ແລ້ວກໍມາເລື່ອນຫາທີ່ຊິມຂອງເຮົາເນາະທຸກຄົນເນາະ ຊິມສອງຂ້ອຍເນາະ ຂ້ອຍກໍຈະມາເປີດທີ່ຈຸດເຂົ້າໃຊ້ງານນີ້ເນາະທຸກຄົນເນາະ ມາກົດຄຳວ່າຈຸດເຂົ້າໃຊ້ງານ ມາປ່ຽນຈາກ ສົມມຸດວ່າມັນຢູ່ຕົງທີ່ວ່າ 3G ຢູ່ແລ້ວ ກໍກົດປ່ຽນໄປປ່ຽນມາເນາະທຸກຄົນ ກົດປ່ຽນໄປແລ້ວກໍກົດອອກເນາະ ມັນກໍຈະຂຶ້ນເລີຍເນາະທຸກຄົນເນາະ ພວກອັນ 4G 3G ນີ້ເນາະ ກໍຈະຂຶ້ນເລີຍເນາະ ກໍຈະສາມາດໃຊ້ອິນເຕີເນັດໄດ້ແລ້ວເນາະທຸກຄົນ. ສຳລັບໃຜທີ່ ໂອ້ຍ ສະໝັກມາແລ້ວ ມັນຄືໃຊ້ບໍ່ໄດ້ເນາະທຸກຄົນເນາະ ມັນຕ້ອງມີການຣີສະຕາດໜ້ອຍໜຶ່ງເນາະທຸກຄົນເນາະ ເພາະວ່າເຮົາຢູ່ປະເທດລາວແລ້ວ ເຮົາຂ້າມມາປະເທດໄທ ບາງທີ ບາງເທື່ອໂທລະສັບມັນຍັງບໍ່ອັບເດດນະທຸກຄົນເນາະ ເຮົາຕ້ອງໄປອັບເດດໃຫ້ມັນກ່ອນເນາະທຸກຄົນ ຈັ່ງຊິສາມາດໃຊ້ອິນເຕີເນັດໄດ້ເນາະທຸກຄົນເນາະ. ກະຕອນນີ້ຂ້ອຍກະທົດລອງໃຊ້ເນັດລາວຢູ່ທຸກຄົນເນາະ ກະຂ້ອຍກະຊິລອງເອົາເນັດລາວນີ້ເນາະ ອັບໂຫຼດຢູທູບ ລົງຢູທູບຄລິບນີ້ເລີຍເນາະທຸກຄົນເນາະ. ໂອເຄທຸກຄົນເນາະ ຈັ່ງໃດກໍຕາມເນາະ ຝາກກົດໄລ ກົດຊັບສະໄຄຣບ໌ ຕິດຕາມແດ່ເດີ. ສະບາຍດີ.